ໃນປະເທດໄທນີ້ກໍຍັງມີນ້ຳມັນສຳລອງພຽງແຕ່ 61 ມື້ເທົ່ານັ້ນຂອງປະເທດ. ປະເທດໄທບໍ່ຂາຍໃຫ້ນີ້ ກູກໍເຂົ້າໃຈເລີຍໄປ ເຂົ້າໃຈບໍ່? ເພາະວ່າປະເທດໄທນະ ອັນນີ້ຄືຂ້ອຍເຂົ້າໃຈເດີ ຂ້ອຍບໍ່ໄດ້ຮ້າຍບໍ່ໄດ້ດ່າດອກ. ຄວາມໝາຍກໍຄືເບິດປະເທດເຂົາມີນ້ຳມັນພຽງແຕ່ 60 ວັນເທົ່ານັ້ນ. ສົມມຸດວ່າມາສົ່ງຂາຍໃຫ້ລາວແຫຼະ ຄົນໄທເຂົາຊິໃຊ້ຈັ່ງໃດລະ? ຂາຍພາຍໃນປະເທດກໍຍັງໄດ້ເງິນຄືເກົ່າແຫຼະ. ສະບາຍດີພີ່ນ້ອງຄົນລາວ ແລ້ວກໍຄົນໄທທຸກຄົນເນາະ. ປ້າ ສອງສາມມື້ມານີ້ ແຕກຕື່ນສະໜັ່ນຫວັ່ນໄຫວ ຄິດເຫັນ 2 ປີກ່ອນເລີຍ. ຂ້ອຍລຽນຄິວໄປໃສ່ນ້ຳມັນນີ້ ພໍຈັກວ່າ 3 ກິໂລ. ລຽນຄິວໄປໃສ່ນ້ຳມັນນີ້ນະ 3 ກິໂລ ມີເງິນຢ່າງດຽວກໍບໍ່ໄດ້ເດ້. ມັນຕ້ອງໄປແຕ່ເຊົ້ານຳ ໄປແຕ່ 6 ໂມງເຊົ້າ ຈົນຮອດ 8 ໂມງແລງ ລຽນຄິວໄປ 3 ກິໂລເພື່ອໄປໃສ່ນ້ຳມັນ. ພໍໄປຮອດນ້ຳມັນປຸບ ລຽນໆໆໆໄປປະມານ 2 ຊົ່ວໂມງ ຮອດປ້ຳປຸບ ປ້ຳປິດ ນ້ຳມັນເບິດເລີຍເດີວ່າຊັ້ນ. ທຸຍ ເພາະວ່າມັນມີຜູ້ໜຶ່ງນະ ລາວໂພສ ຄົນລາວນີ້ແຫຼະ ລາວໂພສວ່າ ໄທຈະຢຸດສົ່ງນ້ຳມັນໃຫ້ລາວ ໄທຈະຢຸດສົ່ງນ້ຳມັນໃຫ້ລາວ ແລ້ວກໍເຮັດໃຫ້ປະເທດລາວນີ້ຂາດແຄນນ້ຳມັນແບບ 2 ປີກ່ອນ ລຽນຄິວໄປໃສ່ນ້ຳມັນ. ສະໜັ່ນຫວັ່ນໄຫວແຕກຕື່ນ ຄົນລາວກໍໄດ້ ບາງຄົນກໍຖືກະພຸຍນີ້ເປັນ 20-30 ລິດໄປໃສ່ໄວ້. ບາງຄົນເຫັນແກ່ໂຕນະ ແຕ່ຄວາມຈິງແລ້ວມັນບໍ່ແມ່ນເດີທຸກຄົນເດີ. ມື້ນີ້ຂ້ອຍໄປສຶກສາຂ່າວມາແລ້ວ ໄທນີ້ຈະຢຸດສົ່ງນ້ຳມັນໃຫ້ປະເທດອື່ນ ແຕ່ປະເທດໄທນີ້ຈະຂາຍນ້ຳມັນໃຫ້ແຕ່ປະເທດລາວເທົ່ານັ້ນ. ນີ້ເຫັນບໍ່? ຕົບມື. ນີ້ແຫຼະເຂົາເອີ້ນວ່າປະເທດທີ່ເປັນອ້າຍນ້ອງກັນເນາະ. ຂາຍນ້ຳມັນໃຫ້ລາວ ແຕ່ວ່າຈະບໍ່ຂາຍໃຫ້ເກີນ. ບາງຄົນນີ້ກໍຢ້ານເຮົາເອົານ້ຳມັນນີ້ແຫຼະໄປສົ່ງຕໍ່ໄປປະເທດທີສາມ ໄປປະເທດຂະເໝນ ເຂົາກໍເລີຍແບບຢຸດສົ່ງ. ຄວາມໝາຍກໍຄືຢຸດສົ່ງທີ່ມັນເກີນຂອບເຂດ ເຂົ້າໃຈບໍ່? ສົມມຸດວ່າປະເທດລາວນີ້ນະ ມື້ໜຶ່ງໃຊ້ນ້ຳມັນ 10,000 ລິດ ເຂົາກໍຈະສົ່ງມາແຕ່ 10,000 ລິດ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  ມານີ້ແປກໆເນາະ. ສົມມຸດວ່າປະເທດລາວຈາກທີ່ເອົາ 10,000 ລິດຕໍ່ມື້ ໄປເອົາ 20,000 ລິດ ມັນກໍບໍ່ແມ່ນແຫຼະ ມັນເລີ່ມຊິຂາຍຕໍ່ແຫຼະ. ຄືເຫັນຄົນໄທຫຼາຍຄົນກໍ ໂອ້ ຊິໄປຂາຍນ້ຳມັນອີ່ຫຍັງ ປະເທດຕົວເອງໃຊ້ກໍບໍ່ມີ. ເຜື່ອແຜ່ກັນທຸກຄົນ ຄັນລາວບໍ່ໄດ້ນ້ຳມັນຈາກໄທນີ້ ກໍຈັກຊິໃຊ້ຊີວິດຈັ່ງໃດ ການດຳລົງຊີວິດມັນກໍຍາກເນາະ. ເພາະວ່າບາງປ້ຳນີ້ກໍສວຍໂອກາດ ສວຍໂອກາດຈັ່ງໃດ ເຂົາຮູ້ເດ້ວ່າ ອີກ 2 ມື້ ອີກ 2 ມື້ນີ້ນ້ຳມັນມັນຈະຂຶ້ນເດີ. ສົມມຸດວ່າເນາະ ອັນນີ້ຈາກລິດ 10,000 ຊິຂຶ້ນເປັນ 15,000 ແຕ່ວ່າຕ້ອງອີກ 2 ມື້. ຄືບາງປ້ຳນີ້ປິດ ປິດກິດຈະການ ເຮົາໄປໃສ່ນີ້ປິດ ຄືຂ້ອຍລຽນຄິວໄປນີ້ແຫຼະປິດ ປ້ຳແຖວນີ້ນີ້ປິດຈົນເບິດ ປິດ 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 ຮອດ 2 ມື້ມາປຸບ ມັນກໍມາເປີດຂາຍ ແຕ່ວ່າຈະຂາຍໃນລາຄາທີ່ແພງຂຶ້ນ. ນັ້ນ ເຫັນບໍ່? ເຂົາສວຍໂອກາດແບບນີ້ ບໍ່ອີ່ຕົນເນາະ. ຄົນລາວກໍເງິນເດືອນແຮງຕ່ຳ ຍັງມາສວຍໂອກາດແບບນີ້ ມັນກໍບໍ່ໄດ້ເນາະທຸກຄົນເນາະ. ເພາະວ່າຢູ່ລາວນີ້ກໍແຈ້ງການມາແລ້ວ ຢູ່ໄທນີ້ຂ້ອຍກໍເຫັນແຈ້ງການແລ້ວເນາະ. ທຸກຄົນກໍບໍ່ຕ້ອງແຕກຕື່ນເນາະ ມັນເປັນຈິດຕະວິທະຍາຊື່ໆ ໂພສໃຫ້ແບບທຸກຄົນຢ້ານກົວຊື່ໆ ຢ້ານກົວແບບເປັນຄື 2 ປີກ່ອນເດ້. ນີ້ເດ້ ເພາະວ່າປະເທດລາວກໍແຈ້ງການອອກມາເນາະວ່າ ກະຊວງ ອຄ ແຈ້ງແລ້ວ ການສະໜອງນ້ຳມັນເຊື້ອໄຟໃຫ້ສັງຄົມແມ່ນຍັງປົກກະຕິ ແລະ ມີພຽງພໍ ເຖິງແມ່ນວ່າຈະເກີດສະພາບເຫດການທີ່ບໍ່ສະຫງົບພາກພື້ນຕາເວັນອອກກໍຕາມ. ສົງຄາມກໍເກີດເນາະ ສົງຄາມນີ້ເກີດແທ້ ເກີດແລ້ວ ເກີດແທ້ແນ່ນອນ ເພາະວ່າອີຣານ ເຫັນບໍ່ ບ່ອນຊ່ອງແຄບມັນຫັ້ນນະ ເຂົາປິດໄວ້ປຸບ ນ້ຳມັນມັນກໍສົ່ງມາຍາກເດ້ ສົ່ງມາໃຫ້ເອເຊຍເຮົານີ້ມັນກໍຍາກ ມັນກໍເລີຍແບບຈຳເປັນຕ້ອງແພງຂຶ້ນ ແພງຂຶ້ນກວ່າເກົ່າ. ບາງຄົນນີ້ກໍສວຍໂອກາດກັກຕຸນໄວ້ ແຕ່ທຸກຄົນບໍ່ຕ້ອງແຕກຕື່ນເດີ ເພາະວ່າມັນບໍ່ເປັນຄື 2 ປີກ່ອນແນ່ນອນເນາະ ເພາະວ່າລັດຖະບານເພິ່ນກໍຮູ້ເນາະວ່າເຮົາຕ້ອງການນ້ຳມັນພຽງໃດ. ແຕ່ວ່າຢູ່ໃນດ່ານອີ່ສັງນີ້ ເຫັນເຂົາຖ່າຍຂອກຖ່າຍຄລິບມາ ກະລົດນ້ຳມັນກໍຍັງລຳລຽງມາຄືເກົ່າເນາະ. ແຕ່ວ່າມື້ນີ້ຂ້ອຍກໍເຫັນຄືກັນ ໂພສໄປຕິກຕັອກວ່າ ອັນນີ້ບາງຄົນເນາະ ແຕ່ວ່າຄົນໄທນີ້ເຂົາກໍນິໄສດີຫັ້ນແຫຼະ ບາງຄົນເຂົາກໍວ່າ ເປັນຫຍັງຕ້ອງຂາຍນ້ຳມັນໃຫ້ປະເທດລາວ ເປັນຫຍັງຕ້ອງຂາຍນ້ຳມັນໃຫ້ປະເທດລາວ ທັງໆທີ່ປະເທດຕົວເອງກໍບໍ່ມີພຽງພໍທີ່ຈະໃຊ້. ເອີ້ນວ່າເຜື່ອແຜ່ກັນເນາະທຸກຄົນເນາະ ເຮົາເປັນບ້ານພີ່ເມືອງນ້ອງກັນເນາະ. ຂາຍເຮົາກໍທາງນັ້ນກໍໄດ້ເງິນ ບໍ່ແມ່ນວ່າລາວເຮົານີ້ໄປຂໍຊື່ໆ ແມ່ນບໍ່? ກໍເຜື່ອແຜ່ກັນ ຄັນຄົນໄທບໍ່ຂາຍໃຫ້ ກໍຄົນລາວກໍຈັກຊິໃຊ້ແລ້ວແຫຼະ ການດຳລົງຊີວິດ. ຂ້ອຍຄິດເຫັນ 2 ປີກ່ອນເລີຍນະ ຕື່ນແຕ່ 6 ໂມງເຊົ້າ ໃສ່ນ້ຳມັນນີ້ມີກຳນົດອີກໄດ໋ບັດນີ້. ສົມມຸດບາງຄົນໃຫ້ໃສ່ປະມານບໍ່ເກີນ 50 ລິດ ບາງຄົນນີ້ກໍສວຍໂອກາດ ເອົາແບບຖັງພຸຍບັກໃຫຍ່ນະ ເອົາຖັງພຸຍບັກໃຫຍ່ ແລ້ວກໍໄປໃສ່ນ້ຳມັນ ໃສ່ມາໄວ້ ບາງຄົນກໍເອົາມາຂາຍຕໍ່ອີກ. ປາດ ແຕ່ຄາວນັ້ນເນາະ 2 ປີກ່ອນ ຊື້ນ້ຳມັນນີ້ປານຊື້ອີ່ສັງນະ ຮ່າຍໃສ່ແກ້ວນ້ອຍໆໜຶ່ງ ລົດໃຫຍ່ຂ້ອຍນະ ຂ້ອຍຍັງໃສ່ແກ້ວນ້ອຍໆໜຶ່ງນະ ຊື້ເລີຍ. ກ່ອນໜ້າຫັ້ນນ້ຳມັນມັນຈະຖືກຢູ່ລາວເນາະ ລິດໜຶ່ງມີແຕ່ 10 ພັນແມ່ນບໍ່? ຫຼັງຈາກມັນມີການຂາດແຄນນ້ຳມັນປຸບ ດຽວນີ້ລິດເທົ່າໃດວະ? ນ້ຳມັນ 30-40 ແມ່ນບໍ່? ພຸ້ນແຫຼະ. ຂຶ້ນສາມເທົ່າສີ່ເທົ່າ. ປ້າ ຫາ ເງິນເດືອນພັດບໍ່ຂຶ້ນ ນ້ຳມັນຂຶ້ນສາມສີ່ເທົ່າ ຄົນກໍຍັງໃຊ້ຄືເກົ່າ. ຄືແຕ່ກີ້ໃສ່ນ້ຳມັນລົດຂ້ອຍນີ້ມີແຕ່ 3-4-5 ແສນ ກໍຍັງຊິວ່າເຕັມຖັງແຫຼະ. ດຽວນີ້ໃສ່ນ້ຳມັນຕ້ອງລ້ານຫ້າ. ຂອບໃຈຄົນໄທເນາະ ທີ່ຍັງສົ່ງນ້ຳມັນໃຫ້ ເພາະວ່າຂ້ອຍໄປເບິ່ງຫຼາຍຄລິບນີ້ເດ້ ບໍ່ແມ່ນວ່າຂ້ອຍເວົ້າອັນນີ້ເດ້ທຸກຄົນ. ອັນນີ້ຄືຂ່າວແທ້ເນາະ ຄົນລາວບໍ່ຕ້ອງແຕກຕື່ນເດີ ແລ້ວກໍຂອບໃຈຄົນໄທນຳ. ນ້ຳມັນນີ້ ບາງຄົນກໍລະງັບການສົ່ງນ້ຳມັນອອກ. ล่าสุด โฆษกกระทรวงพลังงานออกมายืนยันครับว่ายังมีน้ำมันเชื้อเพลิงใช้เพียงพอ แต่คำว่าเพียงพอที่ว่าต่อไปอีกกี่วัน ติดตามกันได้เลยนะครับ ทางด้านของคุณวีรพัฒน์ เกียรติเฟื่องฟูครับ รองปลัดกระทรวงพลัง ໂອ້ ຄວາມໝາຍນີ້ ຄວາມໝາຍນີ້ ປະເທດໄທນີ້ກໍຍັງມີນ້ຳມັນສຳລອງພຽງແຕ່ 61 ມື້ເທົ່ານັ້ນຂອງປະເທດ. 60 ວັນເທົ່ານັ້ນ. 60 ວັນ. ຄັນປະເທດໄທບໍ່ຂາຍໃຫ້ນີ້ ກູກໍເຂົ້າໃຈເລີຍໄປ ເຂົ້າໃຈບໍ່? ເພາະວ່າປະເທດໄທນະ ອັນນີ້ຄືຂ້ອຍເຂົ້າໃຈເດີ ຂ້ອຍບໍ່ໄດ້ຮ້າຍບໍ່ໄດ້ດ່າດອກ. ຄວາມໝາຍກໍຄືເບິດປະເທດເຂົາມີນ້ຳມັນພຽງແຕ່ 60 ວັນເທົ່ານັ້ນ. ສົມມຸດວ່າມາສົ່ງຂາຍໃຫ້ລາວແຫຼະ ຄົນໄທເຂົາຊິໃຊ້ຈັ່ງໃດລະ? ຂາຍພາຍໃນປະເທດກໍຍັງໄດ້ເງິນຄືເກົ່າແຫຼະ. ຕ້ອງເຮັດຈັ່ງໃດວະ? ສົມມຸດວ່າມັນເປັນແບບນີ້ ມັນມີວິທີແກ້ບໍ່? ນັ້ນກໍຄືເຮົານຳນ້ຳມັນມານີ້ ສະເພາະຈາກອີຣານເລີຍບໍ່ວະ? ບໍ່ແຫຼະ ຊາອຸ. ຊາອຸມັນກໍຕ້ອງຜ່ານຊ່ອງແຄບຄືເກົ່າ. ແມ່ນ ຜ່ານຊ່ອງແຄບ. ຜ່ານຊ່ອງແຄບຄືເກົ່າ. ແຕ່ວ່ານ້ຳມັນນີ້ ພໍຢາກວ່າ 20-30% ໄດ້ຈາກອີຣານນະ ໃນໂລກນີ້ນະ. ຜ່ານມາຈາກຫັ້ນເບິດ. ມັນຕ້ອງຜ່ານຊ່ອງແຄບເຮັດໃດ ແມ່ນ ກາຕອກກາຕານີ້ຜ່ານ. ແມ່ນເນາະ ເພາະວ່າບໍ່ນ້ຳມັນມັນເນາະ ບໍ່ເນາະ ມັນມີຊ່ອງແຄບ. ຄັນໄປປິດຈັ່ງຊີ້ເຮັດໃດບັດນີ້? ເດືອດຮ້ອນມາແລ້ວນີ້ ບໍ່ແມ່ນເດືອດຮ້ອນແຕ່ປະເທດລາວແລ້ວບັດນີ້ ເອເຊຍ ທົ່ວເອເຊຍ ຈີນ ເຈີນ ອີສັງພຸ້ນແຫຼະ. ໂອ້ຍ ເດືອດຮ້ອນຢູ່ ແຕ່ວ່າ ສົງຄາມ ມັນຊິລາຄາສູງຂຶ້ນຈັ່ງຊີ້ນະ. ມີ. ມັນມີ ແຕ່ວ່າມັນສູງ ມີ ແຕ່ວ່າກວ່າຊິບໍ່ໄດ້ສົ່ງມາ ແຕ່ວ່າມັນມີປະເທດທີ່ເກັບກັກນ້ຳມັນໄວ້ເນາະ. ເຮົາຕ້ອງຊື້ກັບປະເທດທີ່ເຂົາເກັບນ້ຳມັນໄວ້ຫຼາຍ ແຕ່ລາຄາມັນຈະສູງຂຶ້ນ. ສົງຄາມມັນເຮັດໃຫ້ເຮົາແບບ ນ້ຳມັນສູງຂຶ້ນ ເງິນເດືອນເພີ່ມຂຶ້ນ ກໍໄຄຢູ່ປະເທດລາວກະ ເງິນເດືອນກໍ 75 ໂດລາ ນ້ຳມັນພັດວ່າແພງແລ້ວບັດນີ້. ໄຄແໜ ໄທຍັງແບ່ງໃຫ້ເຮົາໃຊ້ ນີ້ຄັນໄທບໍ່ແບ່ງ ລາວເຮົານີ້ຊື້ນ້ຳມັນຈາກໄທໂດຍຕົງເລີຍແມ່ນບໍ່? ແມ່ນບໍ່ທຸກຄົນ? ຫຼືວ່າຊື້ຈາກປະເທດອື່ນ? ຈະຊື້ແຕ່ໄທເນາະ ຊື້ມາແຕ່ຫວຽດ. ຫວຽດກໍມີ ຫວຽດສ່ວນໜ້ອຍ ສ່ວນຫຼາຍໄທຫຼາຍກວ່າ ເນາະ. ຊື້ມາແຕ່ໄທໂດຍສະເພາະເລີຍ. ປຕທ ປຕທ ເດ້ ກໍມາແຕ່ໄທ. ມັນທົ່ວປະເທດລາວເຮົາມີເກືອບເບິດ ປ້ຳ ປຕທ. ແມ່ນ ປ້ຳ ປຕທ ນະ ຢູ່ປະເທດລາວເກືອບມີ ພໍຢາກວ່າທຸກເມືອງ ທຸກບ້ານ. ແລ້ວກໍຄົນກໍໃຊ້ແຕ່ ປຕທ ເດ້ ຄືຂ້ອຍນີ້ກໍເຂົ້າແຕ່ ປຕທ ຕະຫຼອດ ໃຊ້ແຕ່ນ້ຳມັນ ປຕທ. ນ້ຳມັນລາວເອງກໍຍັງບໍ່ຄ່ອຍໄດ້ໃຊ້ ບາງເທື່ອກໍໄດ້. ມັນລາວເປັນຫຍັງດອກ ຈັ່ງໃດມັນ ໂອ້ ຄວາມໝາຍກໍຄືສົມມຸດວ່າ ປຕທ ນີ້ມັນກໍຍັງເປັນແຟຣນໄຊສ໌ຂອງໄທ ວ່າເຂົາຕ້ອງສົ່ງມາຂາຍຢູ່ນີ້ຄືເກົ່າແມ່ນບໍ່ລະ? ແມ່ນ. ເນາະ. ເອົາມາ ໄຄແໜ ໄທເກົ່າ. ຫຍຸ້ງຍາກເລີຍທຸກຄົນເອີຍ ປວດຫົວເລີຍ. ລົດນ້ຳມັນຂ້ອຍນີ້ໃຊ້ໄດ້ຢູ່ປະມານ 2 ມື້ ຕ້ອງລຽນຄິວໄປໃສ່ດຽວບັດນີ້ ລຽນຄິວກໍ ຢູ່ໃນເມືອງ ລຽນຄິວກໍແຕ່ 6 ໂມງເຊົ້າ ຕອນນັ້ນຈື່ໄດ້ ຕື່ນໄປກັບແຫ້ວ 5 ໂມງເຊົ້າ ແຕ່ມືດໆນີ້ນະ ລຽນຄິວ ມຶງຄິດເບິ່ງ ແຕ່ມືດໆ ເລາະຫາ ມັນມີປ້ຳດຽວເປີດ ປ້ຳນະແບບ ກູພໍຢາກຂອບໃຈນະ ປ້ຳອື່ນຫັ້ນປິດເບິດ ເພາະວ່າຮູ້ວ່ານ້ຳມັນຊິຂຶ້ນເດ້. ຄືປ້ຳນີ້ ສົມມຸດວ່າຂ້ອຍເກັບນ້ຳມັນ 10,000 ລິດ ຂ້ອຍຊື້ມາໃນລາຄາ 10,000 ລິດ ສົມມຸດວ່າຂ້ອຍຊື້ມາລ້ານບາດ ຂ້ອຍຊື້ 10,000 ລິດນີ້ນະ ລ້ານບາດ ສົມມຸດຊື່ໆເດີ. ແລ້ວມາບັດນີ້ ກູຖ້າອີກ 2 ມື້ ກູຊິຂາຍໄດ້ ຈາກລ້ານບາດ ກູຊິຂາຍໄດ້ລ້ານຫ້າ ເພາະວ່າອີກ 2 ມື້ນ້ຳມັນຂຶ້ນເດ້. ກູເປັນເຈົ້າຂອງປ້ຳ ເຮຍ ກູຕ້ອງປິດກ່ອນ. ປິດ ເຫັນບໍ່ ມຶງປິດ ປິດ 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 ເກືອບທຸກປ້ຳ. ດຽວນີ້ຄົນລາວເຂົາກໍອອກມາແຈ້ງການເນາະ ລັດຖະບານລາວກໍວ່າ ເຫັນປ້ຳນ້ຳມັນໃດທີ່ປິດນີ້ແຈ້ງການໄປ ເພາະວ່າລັດຖະບານເຂົາຊິມາຕວດສອບ. ເພາະວ່າປ້ຳບາງປ້ຳນີ້ກໍແມ່ງເຊຍ ສວຍໂອກາດແບບນີ້ຕະຫຼອດເນາະ. ກໍບໍ່ຕິເຂົາດອກ ເຂົາກໍເຈົ້າຂອງປ້ຳເນາະ ເຮົາກໍຊິໄປຕິເຂົາຈັ່ງໃດລະ. ແຕ່ມັນກໍບໍ່ອີ່ຕົນກັນແດ່ບໍ ລຽນຄິວໄປຊື້ນ້ຳມັນ 5 ໂມງເຊົ້າ ລຽນໄປກັບບັກແຫ້ວ ລຽນ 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 ນ້ຳມັນຫັ້ນ ຈາກທີ່ມີສົມມຸດວ່າ 10 ລິດ ກູລຽນຄິວຫັ້ນຈົນເຫຼືອລິດດຽວ. ມານີ້ບັດໄປຮອດປ້ຳພັດ ອັດປະຕູປິດເລີຍເດີວ່າຊັ້ນ. ແມ່ງເອີຍ ກູພໍຢາກຈູດປ້ຳຖິ້ມພຸ້ນ. ໂພດໂພ ຍາດກັນປານຈົນຊິຂ້າຊິແກງກັນ. ແຕ່ກີ້ມີເປີດແຕ່ຢູ່ຫຼັກ 9 ຢູ່ປາກເຊນີ້ ຂີ່ລົດຈັກໄປ ກູກັບພວກນີ້ແຫຼະ ຖືຕຸກຜູ້ລະສອງຕຸກ ຍາດນ້ຳມັນກັນ ມາຂອງຂ້ອຍ ຂອງຂ້ອຍ. ມີເງິນໄດ໋ ແຕ່ຊື້ນ້ຳມັນບໍ່ໄດ້ ຍາດກັນແບບຕີກັນກໍມີຢູ່ລາວນະ ຕີກັນກໍມີ ເພາະວ່າຂີ່ລົດປາດໄປປາດມາຂຶ້ນ. ຊ່ວງໜຶ່ງບໍ່ໃຫ້ໃສ່ໃນຕຸກອີກນະ ບໍ່ໃຫ້ໃສ່ໃນຕຸກ ບໍ່ໃຫ້ໃສ່ເກີນອີກ. ມານີ້ຂ້ອຍຢ້ານມັນເປັນຄື 2-3 ປີກ່ອນບັດນີ້. ແຕ່ວ່າເຫັນໄທ ປະເທດໄທເຂົາແຈ້ງມາວ່າຊິຂາຍນ້ຳມັນສະເພາະໃຫ້ປະເທດລາວເທົ່ານັ້ນ ແຕ່ຈະບໍ່ຂາຍເກີນທີ່ປະເທດລາວເຄີຍໃຊ້. ອັນນີ້ກໍຂອບໃຈນະທຸກຄົນເນາະ ຄັນບໍ່ມີໄທນີ້ຕາຍຫ່າເລີຍ. ຈັກຊິດຳລົງຊີວິດຈັ່ງໃດ ໄປໃສກໍໄປບໍ່ໄດ້ແລ້ວບັດນີ້. ຫຼັກໆກໍນ້ຳມັນເນາະ ຄັນພວກລົດໄຟຟ້ານີ້ກໍຍິ້ມກິນຢູ່. ເຮົາຕິ ນ້ຳມັນ ນ້ຳມັນສຳຄັນໃນໂຮງຈອກໂຮງຈັກໂຮງງານອີ່ສັງຕ່າງໆ. ປ້ຳໄຟກໍຕ້ອງໃຊ້ນ້ຳມັນ ໂຮງໝໍ ໂຮງໝໍອີ່ສັງກໍຕ້ອງມີນ້ຳມັນໄປຫຼໍ່ລ້ຽງ ວ່າຊັ້ນ. ປົກກະຕິມັນຫຼາຍກວ່າໄຟຟ້າ. ມີແຕ່ຕະກີ້ຫາຂ້ອຍຈົນລົງທຶນຂ້າມໄປໃຊ້ນ້ຳມັນຢູ່ໄທນະ ເພາະວ່າປະເທດລາວມັນອຶດເດ້ຊ່ວງໜຶ່ງນີ້. ແຕ່ວ່າອັນນີ້ບໍ່ຮູ້ວ່າຕ້ອງເບິ່ງໄປອີກນະທຸກຄົນເນາະ ຕ້ອງຖ້າເບິ່ງໄປອີກ 2-3 ມື້ວ່າ ເພາະວ່າຕ້ອງຖ້າເບິ່ງໄປອີກເດືອນໜຶ່ງສອງເດືອນ ເພາະວ່າປະເທດໄທນີ້ມີນ້ຳມັນໃຊ້ສຳລອງມີແຕ່ 60 ມື້. ສົມມຸດວ່າໄທປຸບເບິດໄປ ນ້ຳມັນມັນກໍຊິເພີ່ມຂຶ້ນແລ້ວບັດນີ້. ບໍ່ຮູ້ວ່າປະເທດໄທຊິສົ່ງມາໃຫ້ລາວຫຼືບໍ່. ຄັນບໍ່ສົ່ງ ອັນນີ້ຂ້ອຍກໍບໍ່ຕິເນາະ ເນື່ອງຈາກວ່າໄທມັນກໍຊິບໍ່ມີພໍໃຊ້ເດ້ ຊິມາສົ່ງຂາຍເຮັດຈັ່ງໃດຊັ້ນນະ. ໂອ້ ໜັກເລີຍ. ລາວເຮົານີ້ຍັງວ່າໄດ້ໃຊ້ເດ້ ຂະເໝນມັນຊິຊື້ມາແຕ່ໃສບັດນີ້ວະ ຄືຜິດກັນກັບໄທນີ້ວະ. ນຳເຂົ້າຈາກຫວຽດ ມັນກໍຕິດຫວຽດກັນເດ້. ໂອ້ ໜັກເລີຍ. ສົງຄາມນີ້ຟ້າວໃຫ້ມັນຈົບຊະທຸກຄົນເອີຍ. ເກີດສົງຄາມໂລກຄັ້ງທີສາມນີ້ ປະເທດເຮົານີ້ອາດຈະບໍ່ຖືກແບບລະບອກລະເບີດອີ່ຫຍັງດອກ. ບັກຫ່າເບະຕົດ ໜີລະເບີດ. ປະເທດເຮົານີ້ອາດຈະບໍ່ຖືກລະບອກລະເບີດອີ່ຫຍັງດອກ ແຕ່ຈະຖືກແບບຄືສົງຄາມເຢັນນີ້ແຫຼະ. ຄ່າຄອງຊີບ ນ້ຳໝອກນ້ຳມັນອີ່ສັງນີ້ຈະແພງຂຶ້ນ. ນີ້ແຫຼະຄືສົງຄາມ ມັນຈະເປັນແບບນີ້ແຫຼະ ເຮົານີ້ນະ. ທຸກຄົນຕ້ອງຕຽມຮັບມືເນາະ. ຕາຍຫ່າ. ເອົ້າ ອັນນີ້ກໍແຈ້ງການໃຫ້ຄົນລາວທຸກຄົນເຂົ້າໃຈເດີວ່າ ລາວນີ້ຍັງມີນ້ຳມັນໃຊ້ຢູ່ ແຕ່ວ່າຕ້ອງຖ້າໄປອີກ 60 ມື້ເນາະ. ນີ້ 60 ມື້ ໄທແຈ້ງການມາແລ້ວວ່າ 60 ມື້ ນ້ຳມັນສຳຮອງຈະເບິດ. ນີ້ເດ້ ດຽວຈະຂຶ້ນໃຫ້ເບິ່ງ. ປະເທດໄທຍັງມີນ້ຳມັນສຳຮອງ 60 ວັນ. ຄັນເບິດ 60 ວັນໄປນີ້ ຂ້ອຍກໍບໍ່ຮູ້ວ່າມັນຊິເປັນຈັ່ງໃດ. ອາດຈະລຽນຄິວຕໍ່ຊື້ນ້ຳມັນກໍເປັນໄດ້. ດຽວຊິຖ່າຍຄລິບໃຫ້ທຸກຄົນເນາະ ວ່າມັນຊິ ບໍ່ຈົບກ່ອນບໍ່ສົງຄາມ? ຮະ? ມັນບໍ່ຈົບແຫຼະ. ຜູ້ນຳເຂົາເສຍແລ້ວ ເຂົາແຮ່ງລຸຍແລ້ວບັດນີ້. ສົງຄາມແຮ່ງຊິຍືດເຍື້ອໄປເລີຍ. ຕະກີ້ມັນຍືດເຍື້ອ 7-8 ປີພຸ້ນເນາະ ກັບອິດສະຣາເອວນະ. ອັນແຮ່ງຍືດເຍື້ອແລ້ວມານີ້ ເອົາ ຜູ້ນຳເຂົາເສຍຊີວິດແລ້ວ ແຮ່ງຄັກແລ້ວບັດນີ້. ເຂົາໄວ້ອາໄລເດ້. ໄວ້ອາໄລຢູ່ ແຕ່ເຂົາຊິຍອມບໍ່ ມຶງຄິດວ່າ? ເຂົາກໍງັດໄມ້ຕາຍມາແລ້ວນີ້ ຄືອັນນະ ສາສະໜາອັນນີ້ເຂົາເຄັ່ງແບບ ສາສະໜາເປັນໜຶ່ງນະ. ເອົ້າ ອັນນີ້ເຮົາກໍບໍ່ເວົ້ານອກເລື່ອງເນາະທຸກຄົນເນາະ. ມີແຕ່ໃຜຮູ້ຂໍ້ມູນຕົວໃດກໍສາມາດຄອມເມັນບອກໄວ້ເດີທຸກຄົນເດີ. ຄັນມື້ອື່ນນ້ຳມັນມັນເປີດ ຂ້ອຍກໍຊິໄປຊື້ມາກັກຕຸນໄວ້ຄືກັນນະ. ຢ້ານບໍ່ມີໃຊ້ ມັນຢ້ານເປັນຄື 2-3 ປີກ່ອນ. ດຽວມື້ອື່ນຊິໄປເລາະເບິ່ງແຕ່ລະປ້ຳເດີທຸກຄົນ ວ່າມີປ້ຳໃດແດ່ປິດຢູ່ລາວນີ້ນະ. ຊິໃຫ້ທຸກຄົນເບິ່ງເດີ ເຫັນບໍ່? ມັນມີປ້ຳສວຍອາກາດ. ອັນນີ້ບໍ່ແມ່ນວ່າປະຈານໃດ ຂ້ອຍຊິຂີ່ໄປແຖວນອກໆ ຂ້ອຍຊິໄປຖ່າຍວ່າມີປ້ຳນ້ຳມັນໃດແດ່ທີ່ເປີດຢູ່ໃນລາວ. ເປີດສະເພາະໃນປາກເຊນະ ມີປ້ຳນ້ຳມັນໃດແດ່ ແລ້ວກະຊິລຽນຄິວຕໍ່ບໍ່? ຄືມື້ວານນີ້ລຽນຄິວແທ້ ລົດແມ່ງເຕັມສະໜັ່ນຫວັ່ນໄຫວຢູ່. ດຽວມື້ອື່ນຕອນເຊົ້າເນາະ ເຮົາຊິລອງໄປເລາະເບິ່ງວ່າປ້ຳໃດຊິປິດ ແລ້ວກະປ້ຳໃດຕ້ອງລຽນຄິວຊື້. ຊິຖ່າຍໃຫ້ທຸກຄົນເບິ່ງເດີ. ບາຍບາຍທຸກຄົນ ເຈີກັນຄລິບໜ້າເດີ. ຂອບໃຈຫັ້ນແຫຼະ ຂອບໃຈຄົນໄທເນາະ ທີ່ສົ່ງນ້ຳມັນມາໃຫ້ປະເທດລາວໃຊ້. ເອົາ ບາຍບາຍ.